ນີ້ກໍຊິເປັນຕົ້ນທີ່ເຮົາແກ່ໄດ້ທັນເນາະ. ສັງເກດງ່າຍໆ ຄືອັນນະ ໃກ້ຖືກລົກຂົນ ເຮົາຊິຕັດ ຕັດສ່ວນບໍລິເວນນີ້ເນາະ. ແຕ່ເຮົາບໍ່ໄດ້ຕັດຍອດ ເພາະວ່າຍອດມັນກຳລັງໂປ່ງນ້ອຍໆ ແລ້ວມັນບໍ່ໄດ້ໃບໃໝ່ຫັ້ນນະ. ເຫັນເລີຍ ແຕ່ເຮົາຊິຈົ່ງພວກນີ້ໄປສັງເຄາະແສງທີ່ບໍ່ເປັນໂລກ ແຕ່ໃບທີ່ເປັນກ້ານເຮົາກໍຕັດ ຕັດ ຕັດອອກ. ຕອນນີ້ອອກຍອດໃໝ່ແລ້ວເນາະ ຈະປະມານໜ້າຈະ 3-4 ມື້ ປະມານນີ້ ມັນກໍດີ້ນລົນຂອງມັນຫັ້ນແຫຼະ. ແລ້ວເຮົາກໍ ມື້ກ່ອນເຮົາກໍສີດພວກຂ້າມະແລງເພື່ອໃຫ້ຍອດມັນບໍ່ໃຫ້ມີມົດມາກວນເນາະ ເພາະວ່າມັນຍັງບໍ່ທັນແຂງແຮງສົມບູນ. ອັນນີ້ກໍຄ້າຍໆຄືກັນເນາະ ແຕ່ວ່າໂຕນີ້ຈະແຫ້ງກວ່າຕົ້ນນັ້ນ ແຕ່ວ່າມັນລອດແລ້ວຕອນນີ້ ອອກຍອດມາລະ. ເຮົາກໍແກ່ນະ ເພາະວ່າຝົນມັນເອົາພະຍາດມາເນາະ ແລ້ວກໍຖືກ ໂຕນີ້ມັນຖືກພວກມົດ ພວກເພ້ຍອ່ອນນັ້ນຢູ່ແລ້ວນີ້ນະ. ມີແມງຫຍັງນີ້ ມີແມງຫຍັງນີ້ເນາະ ເຫັນບໍ່ ມັນຈະເປັນໂລກ ໂລກຈັ່ງຊີ້ເນາະ ແຕ່ເຮົາກໍຕ້ອງໄດ້ເບິ່ງພິເສດ. ແຕ່ວ່າມີໃບມັນລອດກໍໂອເຄເນາະ ມັນຫາກປັບອັນນັ້ນມັນເອງ. ໂອເຄ ຖືວ່າສະແດງວ່າສອງຕົ້ນນີ້ລອດເນາະ. ອັນນີ້ຕົ້ນນີ້ມານຳກັນເນາະ ຕົ້ນນີ້ມານຳກັນ ຕົ້ນນີ້ຊິແຕກຕ່າງໝູ່ເລີຍເນາະ ຕັ້ງແຕ່ຕອນປູກ ແຕ່ຕອນແລກຈົນຮອດປັດຈຸບັນ. ແນວພັນອາດຈະ ແນວພັນດີຢູ່ແລ້ວ. ອັນນີ້ແມ່ນແມງຫຍັງ ແມງໄມ້ເນາະ ແມງໄມ້. ອັນນີ້ຈະເປັນພວກແຕນ ມັນເອົາໄປເຮັດຮັງເນາະ ເຫັນກັບຕາວ່າແຕນມັນເອົາໃບໄມ້. ໂອ້ຍ ມັນຈີກເນາະ ຈີກຈວດໆ ແລ້ວບິນ ບິນເລີຍ ຈີກຈວດໆ ແລ້ວບິນເລີຍນະ ມັນເຮັດນະ. ວ່າຕົ້ນນີ້ກໍສູງກວ່າຂ້ອຍອັນນັ້ນໄປແລ້ວເນາະ ຂ້ອຍ 165 ອັນນີ້ໄດ້ຈະເຂົ້າເດືອນທີ 4 ຊິເຂົ້າເດືອນທີ 4 ລະ ອັນນີ້ສູງກວ່າຂ້ອຍໄປແລ້ວ 165 ມັນໜ້າຈະ 170 70 ປາຍຕອນນີ້.